ຖ້າແມ່ນວ່າເດືອນລະ 2 ລ້ານນີ້ມັນ ຕົກປີໜຶ່ງ 24 ລ້ານ. ເອົາ ແລ້ວເຮົາຄືບໍ່ເອົາແນວນີ້? ຮະ? ເອົາ ເຈົ້າເຂົ້າໃຈຄຳວ່າເພິ່ນ ໃຊ້ແຈ່ວ ເອົາແຈ່ວຢູ່ຫັ້ນເດ້ ເນາະ ອັນນີ້ກວບມັນເດ້ ຂ້ອຍກວບໄວ້ນະ. ໂອ້ຍ ບໍ່ເຫັນບໍ່ສັງແຫຼະ ອັນນີ້ເນາະ. ຈ້າ ອັນນີ້ເນາະ. ໂອ້ ກິນເຂົ້າກ່ອນ. ໂດຍ ໂດຍ ເຫັນເປີດຝາໝໍ້ ເຫັນແກງ ຄືເພິ່ນຢາກໄດ້ເປັນເງິນເປັນກ້ອນເດ້ ບໍ່ໄດ້ ເພິ່ນຕ້ອງການເງິນເປັນກ້ອນ ແລ້ວເພິ່ນກະໃຫ້ເຮົາເປັນກ້ອນ. ແຈ່ວຕັບຄັກໆ ຮະ ແຈ່ວຕັບໄກ່. ໂດຍ ດຽວແຕ່ນ້ຳເດ້ລຸງ ມາແມ. ເອົາເບິດແລ້ວບໍ່ນະ? ເທເບິດແລ້ວ. ມາແມ. ຂໍໂທດຂໍອະໄພຫຼາຍໆ. ເອີ ໂດຍ ລຸງລາວບອກແລ້ວໃດ. ໂດຍ ຂ້ອຍບອກແລ້ວ ເຂົາບອກວ່າຕົ້ມໄກ່ໄວ້ຖ້າທີມງານ. ໂດຍ ເພິ່ນໂທຫາຂ້ອຍ ຂ້ອຍເວົ້າຫຍອກຊື່ກັບຜິດໄດ໋. ມັກຫຍອກ ບັດມາບັດເປີດແມ່ນອີ່ຫຼີບັດນີ້. ໂຍ ໃຊ່ເນາະ. ໂດຍ ເຂົ້າກະຊິໜຶ້ງ ອັນວ່າຊິມາໄວ້ກ່ອນ ມື້ແລງກະນີ້ແຫຼະ ພີ່ນ້ອງເອີຍ ມາເຮັດຢູ່ເຮັດກິນນຳກັນ ມີແຕ່ວ່າປຶກສາຫາລືກັນ. ເອີ ຂ້ອຍຊິເບິ່ງປາດຸກ. ໂດຍ ເລື່ອງນີ້ແຫຼະ. ເອົາ ມີແຕ່ວ່າຂ້ອຍຊິແຈ້ງເລີຍເດີພີ່ນ້ອງເດີ. ມື້ເຊົ້ານີ້ທາງກຸ່ມເພິ່ນມາ ເຈົ້າ ເພິ່ນມາບອກວ່າ ວັນທີ 22 ໃຫ້ລົງໄກບ້ານໄປຊ່ອງ ໄປເລືອກຕັ້ງເລືອກຜູ້ແທນ ເພິ່ນບໍ່ໃຫ້ຢູ່ເດີ ເພິ່ນວ່າ. ໃນກຸ່ມຢູ່ນີ້ບໍ່? ແມ່ນ ຄືວ່າເພິ່ນຕ້ອງໃຫ້ເຮົາເມືອເລືອກທຸກຄົນ. ເວົ້າງ່າຍໆ ກໍຄືເພິ່ນມາບອກເຮົາ ຢ້ານເຮົາບໍ່ໄປໃຊ້ສິດໃຊ້ສຽງນະ ໂດຍ ປະຕູນ. ແຕ່ເພິ່ນວ່າໃຫ້ເປັນຕົວຢ່າງທີ່ດີ ເຮົາຄົນໃນສັງຄົມ ເພິ່ນວ່ານະ. ໂດຍ ເມືອລະເລືອກຜູ້ແທນ ພີ່ນ້ອງເອີຍ ເວົ້າງ່າຍກໍຄືເລືອກນາຍົກຫັ້ນແຫຼະ ແມ່ນບໍ່? ເລືອກນາຍົກ ວັນທີ 22. ເອົາເນາະ ພີ່ນ້ອງ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ທັງເບົາຕູນ ເບົາຍາວ ເບົາໄລ ເພິ່ນເດີນທາງຂຶ້ນມາຮອດແລ້ວເຮືອນ ວ່າຊັ້ນວ່າ. ກຳລັງຊິເຂົ້າເຮືອນເດີລຸງເຮີມເດີ ເຮົາບໍ່ມີກຸນແຈ ອັນວ່າເປີດເຂົ້າເຮືອນ ຫິວເຂົ້າຫິວນ້ຳແລ້ວນີ້ ເພິ່ນວ່າຊັ້ນວ່າ ໃຫ້ລຸງມາເປີດເຮືອນໃຫ້ແດ່ ວ່າຊັ້ນວ່າເນາະ ພີ່ນ້ອງເນາະ. ວ່າຊິແລ່ນໄປເປີດເຮືອນໃຫ້ເຂົາ ເບົາໄລ ເບົາຕູນກ່ອນ ພີ່ນ້ອງເນາະ. ເບົາຍາວສາມພະອົງເພິ່ນຂຶ້ນມາແລ້ວ ດຽວຊິໄປອັນວ່າຫາແນວຢາກແນວກິນໃຫ້ນ້ອງນຸ່ງກ່ອນ ເພິ່ນຂຶ້ນມາຢູ່ນຳ. ເອົາ ໄປພົບໄປພໍ້ກັນຢູ່ເຮືອນພຸ້ນແຫຼະເນາະ ພີ່ນ້ອງເນາະ. ໂດຍ ໄປພີ່ນ້ອງເອີຍ ນີ້ແຫຼະ ເສັ້ນທາງເຂົາເຈົ້າກຳລັງເຮັດໃໝ່ນຳແດ່ ຊ່ວງນີ້ກໍໄດ້ ລົດລາງກໍຫຼາຍແດ່ເດີພີ່ນ້ອງເດີ ຂໍໂທດຂໍອະໄພຫຼາຍໆ. ຊ່ວງນີ້ກໍອອກຈາກເຮືອນຄ່ອນຂ້າງຊິສວຍແດ່ລຸງກໍໄດ້ພີ່ນ້ອງເອີຍ. ທາງທີມງານເພິ່ນຂຶ້ນມາແລ້ວ ເພິ່ນຊິມາຂໍມາພັກນຳ ວ່າຊັ້ນວ່າ. ໂດຍ ມາພັກ ມາຂໍພັກອາໄສນຳແດ່ ວ່າຊັ້ນວ່າເນາະ ພີ່ນ້ອງເນາະ. ກໍເລີຍເອີ້ນວ່າຊິມາເປີດເຮືອນເປີດຊານໃຫ້ເພິ່ນ ອັນນີ້ພໍດີວ່າເຈົ້າຂອງເຮືອນເພິ່ນນັ້ນເອົາດິນລົງນຳແດ່. ໂອ້ຍ ໂດຍ ບໍ່ບຸນກໍຍັງເກັບຍັງມາອີກແລ້ວນັ້ນນະ. ໂອ້ ອຸປະກອນການຢູ່ການນອນເພິ່ນ. ຮະ ກິນແລ້ວ ບໍ່ໄດ້ຄິດວ່າຂ້ອຍຈົ່ງໄວ້ໃຫ້ໝູ່ໃຫ້ພວກຂ້ອຍຈັ່ງນີ້ເລີຍ ອັນນີ້ນະ. ເອົາ ຂ້ອຍບໍ່ແມ່ນໝູ່ພວກຂ້ອຍຫາ. ເອົາ ເຈົ້າຍັງບໍ່ທັນເຂົ້າແກ້ງຂ້ອຍເດ້ນີ້ນະ ຢູ່ເຮືອນນີ້ນະ. ເຈົ້າເຂົ້າແກ້ງຂ້ອຍຍັງ? ເອົ້າ ເວົ້າໄດ້ກະໂຕສີແດງນະ. ອັນໃດ? ໂອ້ຍ ຂ້ອຍລືມເນາະ. ໂອ້ ຕົ້ມເປັດແມ່ນເນາະ. ໂອ້ ເຈົ້າຍັງບໍ່ໄດ້ເຂົ້າແກ້ງຢູ່ເນາະ ບໍ່ບຸນເນາະ. ຂ້ອຍເຫັນເຈົ້າຂຽນຫົວຂໍ້ວ່າຕົ້ມໄກ່ຖ້າທີມງານມາແຕ່ບ້ານວ່າ. ໂອ້ ຂ້ອຍກໍຕົ້ມໄກ່ຖ້າຊິດອກ ຂ້ອຍເວົ້າຊື່ກໍບໍ່ໄດ້ບໍ່? ຄຽດຮ້າຍປານນັ້ນບໍ່ ດຽວນີ້? ມື້ນີ້ຄວາມເປັນຫ່ວງເປັນໃຍນະ. ກິນໄດ້ບໍ່ກຸ້ງ? ກິນໄດ້ ເອົາເນາະ. ສັງວ່າແທ້ ສະບາຍດີເດີ ເພິ່ນວ່າ. ໂດຍ ກໍຕົ້ມຖ້າຄືເຈົ້າແຫຼະ. ໝາກແຂ້ງ ໝາກແຂ້ງ. ເອົາ ນີ້ ຄວາມຮັກຄວາມແພງນະ ຢ້ານນ້ອງຢ້ານນຸ່ງບໍ່ໄດ້ກິນ ຢ້ານໝູ່ຢ້ານພວກອົດຢາກ. ໂດຍ ເອົາແບບນັ້ນໂລດໄດ໋ ບໍ່ບຸນເອີຍ. ມັນຕ້ອງແບບນັ້ນໂລດ. ແມ່ນໆ. ດີແລ້ວ ຂ້ອຍຊິໄດ້ຕູດນຳ. ໂດຍ ມີແຕ່ວ່າຊື້ປາດຸກມາ ຕົ້ມປົ່ນໄດ້ບໍ່ເລັງ. ປາດຸກຕົ້ມປົ່ນຄັກແດ່ນີ້ ປາດຸກຮ້ານນີ້ເດ້ເນາະ ບໍ່ຕູນເນາະ. ເອົ້າ ໝາກແຂ້ງເນາະລຸງເນາະ. ໂດຍ. ກິນກັບປົ່ນປາດຸກ. ເຈົ້າ. ດຽວຈັກໜ້ອຍຈະໄປເບິ່ງ. ໂດຍ ໂດຍ. ວ່າຊິໜຶ້ງເຂົ້າຖ້າຢູ່ເດ້. ຫັ້ນ ບໍ່ແມ່ນ ລືມໄປ ຂ້ອຍລືມມັນວ່າໝ່າເຂົ້າ ດຽວຂ້ອຍຊິມາໝ່າເຂົ້ານຳແດ່ແຫຼະ ຕອນນີ້ກໍໄດ້. ຜູ້ນີ້ນະ. ໂດຍ. ບໍ່ ສະບາຍໃຈເດີຂ້ອຍ. ແນມຢູ່ວ່າຢູ່ໃສ ອັນ ເຂົ້າມາຕິ ເມຍກໍສີມາໃຫ້ແລ້ວກະສອບໜຶ່ງ ພີ່ນ້ອງເອີຍ. ໂດຍ ເອົ້າ ເອົາປະໄວ້ຢູ່ນອກເລີຍບໍ່ລຸງ? ປະໄວ້ຢູ່ນອກແລ້ວເຂົ້າ ບໍ່ເປັນຫຍັງ. ມາ ຊິເຂົ້າມາເດີໃຜກະ. ໂດຍ ກັບອັນວ່ານີ້ແຫຼະ ພີ່ນ້ອງເອີຍ ເຈົ້າຂອງເຮືອນເພິ່ນ ມື້ເຊົ້ານີ້ເພິ່ນມາແລ້ວ ເພິ່ນບອກວ່າ ໂອ້ຍ ອັນວ່າຫຳເອີຍ ວ່າຊັ້ນວ່າ ຄັນເຊົ່າເດືອນຕໍ່ເດືອນ ຄັນສົມມຸດວ່າມີຄົນຢາກມາເຊົ່ານຳເອື້ອຍເປັນປີນະ ເອື້ອຍຢາກໃຫ້ຊຸມເຈົ້າຍ້າຍອອກ ຄັນມີຄົນເຂົ້າມານະ. ແລ້ວລຸງກໍເລີຍວ່າ ຄັນເຊົ່າເປັນປີນະ ເອື້ອຍຄິດປີເທົ່າໃດ? ລາວວ່າປີໜຶ່ງ 15 ລ້ານ ປີ 15 ລ້ານ ກໍເລີຍວ່າຊິມາເກັບກັນບາດນີ້. ຕອນນີ້ກຳລັງຫາແຕ່ໄດ້ຫົກຄົນ ພີ່ນ້ອງເອີຍເນາະ ມີທີມງານເຮົາ ມີບ່າວບຸນສາລະວັນ ອາຈານລາວ ແລ້ວກະບ່າວຈັນ ບ່າວບຸນວັນປ່າ ລຸງເຮີມ ບ່າວເພິ່ງ. ໂດຍ ກໍປະມານຄົນລະ 2 ລ້ານກວ່ານະ ຕອນນີ້ນະ ພີ່ນ້ອງເນາະ. 15 ລ້ານ ເອື້ອຍລາວຈ່າຍໄປ 2 ລ້ານ ກໍຍັງເຫຼືອ 13 ລ້ານ ວ່າຊິເຊົ່າເປັນປີເລີຍວ່າ ເກັບກັນອອກກັນນີ້ແຫຼະ. ບໍ່ຊັ້ນກໍ ຄັນໃຜຊິຂຶ້ນມາຢູ່ມານອນກໍຄືອອກຊ່ອຍກັນເລີຍ ຄົນລະ 7-8 ແສນ ຄົນລະລ້ານ ກໍມານອນໄດ້ເລີຍ. ຢູ່ເປັນປີເດ້ ເຮົາຕ້ອງຂຶ້ນມາຢູ່ແລ້ວ ປີໜຶ່ງມັນຕ້ອງຂຶ້ນມາຢູ່ແລ້ວ ຫຼາຍເທື່ອຢູ່ແລ້ວຫັ້ນນະ. ໂດຍ ມັນກໍຖືວ່າສະບາຍ ສະດວກສະບາຍ ເຮົາມາກິນມາຢູ່ຊົມແຊວມ່ວນຊື່ນ ຄັກ. ຖ້າແມ່ນວ່າເດືອນລະ 2 ລ້ານນີ້ມັນ ຕົກປີໜຶ່ງ 24 ລ້ານ. ເອົາ ແລ້ວເຮົາຄືບໍ່ເອົາແນວນີ້? ຮະ? ເອົາ ເຈົ້າເຂົ້າໃຈຄຳວ່າເພິ່ນ ໃຊ້ແຈ່ວ ເອົາແຈ່ວຢູ່ຫັ້ນເດ້ ເນາະ ອັນນີ້ກວບມັນເດ້ ຂ້ອຍກວບໄວ້ນະ. ໂອ້ຍ ບໍ່ເຫັນບໍ່ຊັງແຫຼະອັນນີ້ເນາະ. ໂອ້ ໂດຍ ໂດຍ ເຫັນເປີດຝາໝໍ້ເຫັນເກັ່ງ ຄືເພິ່ນຢາກໄດ້ເປັນເງິນເປັນກ້ອນເດ້ ບໍ່ໄດ້ ເພິ່ນຕ້ອງການເງິນເປັນກ້ອນ ແລ້ວເພິ່ນກະໃຫ້ເຮົາເປັນກ້ອນ. ແຈ່ວຕັບຄັກໆ ຮະ ແຈ່ວຕັບໄກ່. ໂດຍ ເຫຼືອແຕ່ນ້ຳເດ້ລຸງ ວ່າແມ່. ເອົາເບິດແລ້ວບໍ່ນະ? ເທເບິດແລ້ວ. ມາແມ່ ຂໍໂທດຂໍອະໄພຫຼາຍໆ. ເອີ ໂດຍ ລຸງລາວບອກແລ້ວໃດ໋. ໂດຍ ຂ້ອຍບອກແລ້ວ ຂ້ອຍບອກວ່າຕົ້ມໄກ່ໄວ້ຖ້າທີມງານ. ໂດຍ ເພິ່ນໂທຫາຂ້ອຍ ຂ້ອຍເວົ້າຫຍອກຊື່ກັບຜິດໄດ໋. ມັກຫຍອກ ບັດມາບັດເປີດແມ່ນອີ່ຫຼີບັດນີ້ ໂຍ ໃຊ່ແລ້ວ. ໂດຍ ເຂົ້າກະຊິໜຶ້ງ ອັນວ່າຊິມາໄວ້ກ່ອນ ມື້ແລງກະນີ້ແຫຼະ ພີ່ນ້ອງເອີຍ ມາເຮັດຢູ່ເຮັດກິນນຳກັນ ມີແຕ່ວ່າປຶກສາຫາລືກັນ. ເອີ ຂ້ອຍຊິເລື່ອງປາດຸກ. ໂດຍ ເລື່ອງນີ້ແຫຼະ. ເອົ້າ ມີແຕ່ວ່າຂ້ອຍຊິແຈ້ງເລີຍເດີພີ່ນ້ອງເດີ ມື້ເຊົ້ານີ້ທາງກຸ່ມເພິ່ນມາ ເຈົ້າ ເພິ່ນມາບອກວ່າ ວັນທີ 22 ໃຫ້ລົງໄກບ້ານໄປຊ່ອງ ໄປເລືອກຕັ້ງເລືອກຜູ້ແທນ ເພິ່ນບໍ່ໃຫ້ຢູ່ເດີ ເພິ່ນວ່າ. ໃນກຸ່ມຢູ່ນີ້ບໍ່? ແມ່ນ ຄືວ່າເພິ່ນຕ້ອງໃຫ້ເຮົາເມືອເລືອກທຸກຄົນ ເວົ້າງ່າຍໆກໍຄືເພິ່ນມາບອກເຮົາ ຢ້ານເຮົາບໍ່ໄປໃຊ້ສິດໃຊ້ສຽງນະ ໂດຍ ປະຕູນ. ແຕ່ເພິ່ນວ່າໃຫ້ເປັນຕົວຢ່າງທີ່ດີໃຫ້ເຮົາຄົນໃນສັງຄົມ ເພິ່ນວ່ານະ. ໂດຍ ເມືອລະເລືອກຜູ້ແທນ ພີ່ນ້ອງເອີຍ ເວົ້າງ່າຍກໍຄືເລືອກນາຍົກຫັ້ນແຫຼະ ແມ່ນບໍ່? ເລືອກນາຍົກ ວັນທີ 22 ຮອດວັນທີ 24 ບໍ່ ບຸນບໍ່ ຫຼືວ່າ? ຂ້ອຍກໍໄດ້ຍິນແຕ່ອາຈານລາວເວົ້າວ່າລາວຊິເມືອບ້ານມື້ອື່ນ ອາຈານນະ ວັນທີ 22 ນີ້ຊິໄປເລືອກຕັ້ງ ແລ້ວຊິຂຶ້ນມາໃໝ່ລາວວ່າ. ໂດຍ ແລະກຸ່ມເພິ່ນກໍເລີຍມາບອກພໍດີບາດນີ້ນະ. ຄ່ອຍວ່າກັນດອກອັນນັ້ນ. ໂດຍ ຄັນວ່າຢູ່ນີ້ກໍຢ້ານເພິ່ນມາຖາມຫັ້ນນະ ກໍມີແຕ່ວ່າ ວັນຈັນພໍດີບໍ່? ແມ່ນ ປະມານ ເຮົາກໍບໍ່ເຄີຍເລືອກຕັ້ງຈັກເທື່ອ ເຮົາກໍແຕ່ນ້ອຍຈົນໃຫຍ່. ໂດຍ ປ່ອນບັດ ເມືອປ່ອນບັດ ໃຊ້ສິດໃຊ້ສຽງຫັ້ນແຫຼະ ເວົ້າງ່າຍຊະ. ແຕ່ວ່າເພິ່ນຖາມວ່າ ຊຸເຈົ້າໄດ້ເລືອກຢູ່ພີ້ບໍ່ ຫຼືວ່າໄດ້ເລືອກຢູ່ບ້ານ? ກໍເລີຍບອກວ່າຢູ່ເມືອງອຸທຸມພອນ ເພິ່ນວ່າຄັນເປັນໄປໄດ້ກໍໃຫ້ນ້ອງນຸ່ງກັບບ້ານ ເລືອກຜູ້ແທນເດີ ວ່າຊັ້ນວ່າ. ເພິ່ນກໍບໍ່ໄດ້ເວົ້າຫຍັງຫຼາຍດອກ ເພິ່ນກໍບອກສ່ຳນີ້ແຫຼະ. ແມ່ນ ເພິ່ນກໍບອກວ່າໃຫ້ເຮົາໄປໃຊ້ສິດໃຊ້ສຽງ ບັດເພິ່ນວ່າອັນນີ້ອັນນັ້ນມາ ບັດເພິ່ນວ່າເຫັນໂນ່ນເຫັນນີ້ຢູ່ໃນຫັ້ນນະ. ໂດຍ ກະດີແລ້ວລະ ເພິ່ນມາບອກ ເພິ່ນມາກ່າວເຮົາ ເພິ່ນກະມາ ເວົ້າງ່າຍໆ ເພິ່ນກະຢາກມາເບິ່ງຫັ້ນແຫຼະວ່າແມ່ນໃຜມາຢູ່ເຮືອນຫຼັງນີ້ ຈັ່ງຊັ້ນຈັ່ງຊີ້ນະ ບຸນ ເພິ່ນກະຈະເຂົ້າມາເບິ່ງ. ໃນເມືອງໃດ? ແມ່ນໆໆ ເພິ່ນກະນີ້ແຫຼະ ໂອ້ ເພິ່ນເຫັນຂ້ອຍ ໂອ້ ວ່າຊັ້ນວ່າ. ບໍ່ຕຽງບໍ່? ຮະ? ບໍ່ຕຽງ. ບໍ່ ລຸງເຮີມລາວເອີ້ນຖືກຢູ່. ໂດຍ ສ່ວນຫຼາຍນະ. ໂດຍ ສ່ວນຫຼາຍກະຄືວ່າ ຄືບໍ່ຕຽງຫັ້ນແຫຼະ ແຕ່ວ່າຂ້ອຍບໍ່ແມ່ນ. ແຕ່ມື້ເຊົ້ານີ້ລາວຊິເປັນ FC ຂ້ອຍຢູ່ຜູ້ໜຶ່ງ. ລາວຈະຮູ້ຕິ. ແມ່ນໆ ລາວຟັງສຽງປາກຂ້ອຍອອກເບິ່ງນີ້ ຂ້ອຍກໍເລີຍ ໂດຍ ລາວກໍເມືອເດີນ້ອງເດີ ລາວວ່າ ໂດຍ ວ່າ ໂດຍ ວ່າອັນນີ້ຊິບອກທີມງານ ບອກໝູ່ບອກພວກຫັ້ນແຫຼະ ໃຫ້ເມືອເບິດສູ່ຄົນຫັ້ນແຫຼະ ລາວວ່າ ຄັນບ້ານເຈົ້າຢູ່ພຸ້ນເບິດກະ ລາວວ່າ ໂດຍ ວ່າ ວັນຈັນພໍດີ. ໂດຍ ວັນຈັນນັ້ນແຫຼະ ວັນຈັນ ຊິຂຶ້ນມາຈັກມື້ຮອບນີ້ນະ? ຮະ? ຊິຂຶ້ນມາຈັກມື້? ເອົ້າ ຂອງວ່າວັນຈັນໃຫ້ເມືອ ກໍຊິໄດ້ແຕ່ສອງ. ບໍ່ເຖິງຫັ້ນນະ ຄັນສົມມຸດວ່າເພິ່ນບໍ່ໄດ້ໃຫ້ເມືອນີ້ ຊິຄິດວ່າຊິ ເບິ່ງໜ້າງານ ເບິ່ງໜ້າງານກ່ອນເນາະ. ໂອ້ ກັນຍັງເວົ້າໄປ ໂດຍ ລຸງເອີຍ. ມາຢູ່ພີ້ນະ ມາຢູ່ນຳກັນພີ້ນະ ມັນເລີ່ມຫຼາຍໆເລີຍໄດ໋ ຊຸມື້ນີ້ມັນເລີ່ມຫຼາຍໝ່ອງຫຼາຍ ແນວນີ້ໄດ໋. ບໍ່ແມ່ນຫຍັງດອກ ໄປ ອັນວ່ານ້ອງນ້ອຍເຮົາຫັ້ນກະຄັກຢູ່ພີ່ນ້ອງເອີຍ ໄປຫັ້ນກໍໄດ້. ມັນມີບ່ອນດຽວ. ໂດຍ ມັນແຖວນັ້ນມັນກໍເລີ່ມນີ້ແຫຼະ ນ້ອງຂວັນກໍໄປໄທເດ້ເນາະ. ລົງແລ້ວ ນ້ອງຂວັນກໍໄປໄທແລ້ວຮະ. ຄັກບໍ່ວ່າຍຳໝາກແຂ້ງ? ຄັກຢູ່ເດ້ ຫວານຄັກ ຫວານຄັບ. ປົ່ນປາພີ່ນ້ອງເອີຍ ປົ່ນປາມື້ແລງນີ້ເນາະ ປາທູເນາະ. ແມ່ນ. ປົ່ນປາດຸກ ແຊບແທ້ໆເດ້. ຕາຍ ກິນຄືຫິວແທ້ອັນນີ້ບໍ່? ອ້າວ ຕອນນັ້ນຂ້ອຍເຈັບຫົວ. ເຊົາແລ້ວບັດນີ້ນະ. ເຊົາແລ້ວ ກິນຢາ. ເຊົາແລ້ວ. ຢ້ານວ່າເຫັນໜ້າມື້ນີ້ວ່າໃຄ ບໍ່ ບໍ່ ສຽງດັງ ບໍ່ໄດ້ເຄີຍ. ຊື້ເປັດມາຕົ້ມຕໍ່ເລີຍ. ຮະ? ຊື້ເປັດມາຕົ້ມຕໍ່. ເອົ້າ ກະຊິເປັນຫຍັງ? ເອົ້າ ມັນຄັກໂພດແລ້ວ ມື້ນັ້ນຂ້ອຍເຮັດບໍ່ເປັນກໍບໍ່ໄລ່ໂລດ. ໂອ້ຍ ເລືອດເພິ່ນເຄັມ. ບໍ່ ກັບຂ້ອຍວ່າມັນເປັດອັນນີ້ພ້ອມນະ. ແມ່ນ ເປັດອີ່ຫຍັງ ເປັດ ເປັດກ້າມບໍ່? ແມ່ນ. ໂອ້ ເປັດກ້າມບໍ່ໄດ້. ໂດຍ ເປັນນັ້ນບໍ່ກ້າມບໍ່? ມັນບໍ່ກ້າມເດ້ ບໍ່ຍາວ ຂ້ອຍຄິດຮອດເຈົ້າຈ້ອຍໆມື້ນັ້ນນະ. ເປັດຈັ່ງໃດ ນ້ຳໜັກເທົ່າໃດ? ຈັກແລ້ວເພິ່ນປາດມາໃຫ້ເລີຍ. ຫົວມາຮຽບຮ້ອຍແລ້ວ ຊີມເບິ່ງເລືອດເປັດນະ ເຄັມຄັບ. ໂອ້ ເລືອດມັນນະເຄັມ. ເອົາລົງໄປໃຫ້ເຄື່ອງນະ ບໍ່ຕຸນ. ຮະ? ລົງໃນເຄື່ອງນີ້. ເຈົ້າ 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 ດຽວລ້າງມືກ່ອນ. ໂດຍ. ປາ ນີ້ແຫຼະພີ່ນ້ອງເອີຍ ບັດຢ້ານເພິ່ນບໍ່ມີກຸນແຈເປີດເຂົ້າເຮືອນ ກໍເລີຍມາອັນວ່າ ບໍ່ແມ່ນໄວ້ໃນກະສອບເຂົ້າຫັ້ນບໍ່? ນ້ຳກິນໄດ້ລຸງເຮີມ. ເບິດໄດ້ບໍ່ຫຼາຍ? ເບິດບໍ່? ເບິດໄດ້ ບໍ່ມີໄດ້. ເບິດຄັກເບິດແນ່ແຫຼະ ຂ້ອຍວ່າຊິຫາຊື້ນ້ຳຕຸກໃຫຍ່ຢູ່ມາກິນ. ໂດຍ ໂດຍ. ກ້ວຍບໍ່? ຕຳກ້ວຍບໍ່? ມື້ແລງຈັ່ງຕຳ ພີ່ນ້ອງເອີຍ. ນີ້ແຫຼະເນາະ ກໍຂຶ້ນມາຢູ່ມານອນນຳກັນນີ້ແຫຼະ ກວ້າງຂວາງຢູ່ ມານີ້ແຫຼະ ເລື່ອງບ້ານເລື່ອງຊ່ອງເຊົ່າເປັນປີກໍຈັ່ງເວົ້າກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໂດຍ ບໍ່ຍາກດອກເທົ່ານັ້ນນະ ມັນມີແຕ່ວ່າ ໃຫ້ນອນຕົວເຕັມ ບໍ່ຈັນ ອັນນີ້ບໍ່ເພິ່ງ ຕົວນີ້ນະ ບໍ່ເພິ່ງ ບໍ່ຈັນ ໄປໂລດ ຖືຂຶ້ນມາບໍ່ໄດ້ ຍັງຂຶ້ນ ເຕັ້ນນະ ເຕັ້ນນະ. ເປັນຈັ່ງໃດ? ເອົ້າ ມັນໃຫຍ່ບໍ່? ມັນ ອໍ ຢູ່ທາງນີ້ກໍມີຫ້ອງນະ ແຕ່ວ່າທາງນີ້ນະ ມັນທາງເຂົ້າຫ້ອງນ້ຳນະ ບໍ່ຍາວ ທາງເຂົ້າຫ້ອງນ້ຳທາງນີ້ນະ ທາງເຂົ້າຫ້ອງນ້ຳ ຢ້ານວ່ານີ້ ຄັນວ່າບໍ່ ນີ້ກໍເອົາເຕັນມານອນນີ້ກໍໄດ້ເນາະ. ຕື່ນແຕ່ເຊົ້າກໍຄັກ ໂດຍ ໄລ່ເນາະ ໄລ່ເນາະ ໄປມຸມນັ້ນກໍໄດ້ຕິ. ໂດຍ ບໍ່ ມຸມນັ້ນມັນໃກ້ຫ້ອງນ້ຳໂພດ ເອົາມຸມນີ້ແຫຼະເນາະ ປະຕູເນາະ. ແມ່ນ ຫ້ອງນ້ຳສອງອັນ ແລ້ວກໍສາມຢູ່ທາງຫ້ອງນ້ຳຂ້າງນອກພຸ້ນອັນໜຶ່ງ. ມີສອງບໍ່? ເອົ້າ ມາຝາກກັນນອນໄດ້ປວດຂີ້. ໂດຍ ໂດຍ ເວລານັ້ນນັ່ງໃສ່ກັນດ້ວຍ. ໂດຍ ນັ່ງໃສ່ກັນໄດ້ໃດ໋ ຂ້ອຍກັບໝູ່ບຸນນີ້ເທື່ອໜຶ່ງນີ້ໄດ໋ ຂ້ອຍນະ ກັບໝູ່ບຸນເນາະ. ໂອ້ ສະບາຍດີເດີເພິ່ນເດີ. ໂດຍ ເອົາ ປວດແຮງໄດ້ເດ້ບໍ່ຍາວເອີຍ ຂ້ອຍກັບໝູ່ບຸນມື້ນັ້ນ ຂ້ອຍ ໝູ່ບຸນນັ່ງຕົວລຸ່ມ ຂ້ອຍນັ່ງຕົວເທິງເນາະ. ໂດຍ ໂອ້ ໃຜໂທມາເດ້ບາດນີ້ພີ່ນ້ອງເອີຍ ລືມຂ່າວ ຂ້ອຍຄິດວ່າ ເອົ້າ ຂ້ອຍເຫັນວ່າເບີໃຜ ບໍ່ໄດ້ໂທກັບ ຂ້ອຍບໍ່ໄດ້ອ່ານເບິ່ງເດ້ພີ່ນ້ອງເອີຍ. ໂອ້ ໂດຍ ຂໍໂທດຂໍອະໄພຫຼາຍໆ. ໂດຍ ອັນນີ້ຫ້ອງລຸງ ອັນນີ້ນະ ອັນນີ້ຫ້ອງໝູ່ບຸນ ມັນປ້າເພິ່ນ ຕອນແລກວ່າຊິຢູ່ກັນສອງຄົນ ແລ້ວເພິ່ນວ່າຂ້ອຍ ນອນກົນ ນອນກົນ ນອນກົນແລ້ວ ເພິ່ນກໍເລີຍຢາກໃຫ້ຂ້ອຍນອນຂ້າງນອກ. ໄດ້ ຂ້ອຍວ່າ ຂ້ອຍບໍ່ຢ້ານຜີຢູ່ແລ້ວວ່າ. ບັດນີ້ນະ ບ່າວຈັນມື້ນັ້ນ ເພິ່ນຊິນອນພີ້ ບັດຢ້ານ ຢ້ານແລ້ວ ໄປນອນໃກ້ລຸງເຮີມດອກ ເພິ່ນວ່າ ລຸງເຮີມນອນກົນຢູ່ ເພິ່ນວ່າ. ຕຸ້ພຸ້ນ ບໍ່ເພິ່ງນັ້ນນະ ບໍ່ເພິ່ງ ບໍ່ເພິ່ງເດີ ບໍ່ຍາວ. ຂອງຂ້ອຍເອົາມາບໍ່ໄດ້ ຕົວນີ້ ຕົວນີ້ສາດ ບໍ່ ເຮົາໄວ້ໜ້າ ສາດທີ່ເຈົ້າຊື້ມາປູນອນເດ້ ບ່າວບຸນ. ອັນນີ້ ນີ້ຕ້ອງມາ ໂດຍ ແລ້ວກໍຕໍ່ ແມ່ນ ອີກອັນໜຶ່ງກໍໄດ້. ແມ່ນ ຕົວນັ້ນຫຍັບອອກ ຫຍັບເຂົ້າໄປພຸ້ນກໍໄດ້ ຫຍັບໄປພຸ້ນນີ້ກໍຕົວໜຶ່ງຕໍ່ນີ້ກໍໄດ້ຢູ່ ພີ່ນ້ອງເອີຍ. ນອນກັນຫຼາຍຄົນໄດ້ນະ ຢູ່ນີ້ນະ. ຄັນວ່ານີ້ກໍເຂົ້າມານອນນຳຂ້ອຍພີ້ກໍໄດ້. ໂດຍ ໂອ້ ໄດ້ຢູ່ເນາະ ສາມຄົນກໍໄດ້ຢູ່ ໂດຍ ສາມຄົນກໍໄດ້ ໂດຍ ສີ່ຄົນກໍໄດ້ ອ້າຍມາສີ່ຄົນນະ ພີ່ນ້ອງເອີຍເນາະ ຮະ ເອົາ ບ່າວບຸນມັນປ່າສັດໃຫ້ຂ້ອຍ ແມ່ນບໍ່ ບ່າວບຸນເນາະ ກະບ່າວບຸນມັນປ່າລາວສັດໃຫ້ຂ້ອຍ ອັນນີ້ນະ ໂອ້ຍ ເມຍຂ້ອຍລາວວ່າ ໂອ້ຍ ລາວວ່າ ຜູ້ຊາຍໂຕບັກໃຫຍ່ກໍຖືຕຸກກະຕານຳລາວວ່າ ໂອ້ຍ ນອນກອດມ່ວນເລີຍ ແມ່ນ ຄັກອີ່ຫຼີເດ້ ພີ່ນ້ອງເອີຍ ໂດຍ ກະນີ້ແຫຼະ ຫ້ອງກະສະອາດສະອ້ານບໍ່ ພີ່ນ້ອງ ກະສ່ຳພີ່ນ້ອງເຫັນນີ້ແຫຼະເນາະ ຫ້ອງລຸງກະ ມີເສື່ອບໍ່ລຸງ? ໂອ້ຍ ກໍມີຢູ່ ເອົາອອກໄປເສື່ອກໍໄດ້ແຕ່ວ່າລຸງນີ້ ຈັ່ງວ່າເດ້ ໂຕນີ້ຂ້ອຍບໍ່ກ້າເວົ້າ ບໍ່ໄດ້ ຂອງເຈົ້າຂອງເຮືອນເພິ່ນແມ່ນ ໂດຍ ເຮົາບໍ່ກ້າໂຕນີ້ເນາະ ເຮົາ ຄັນເອົາກໍຕ້ອງຖາມເອື້ອຍລາວແຫຼະ ຄັນວ່າລາວນອນໄດ້ນ້ອງເອີຍ ກໍບໍ່ເປັນຫຍັງ ບໍ່ຢ້ານແຫຼະ ໂດຍ ຂອງເຈົ້ານະ ບໍ່ແມ່ນ ໂດຍ ແມ່ນ ຄືຂອງເພິ່ນ ບໍ່ແຕະຕ້ອງອະດີສຸດລະ ໂດຍ ມີແຕ່ວ່າມື້ແລງນີ້ກະ ນີ້ແຫຼະພີ່ນ້ອງເນາະ ມານອນນຳກັນ ຄົນໃນນີ້ກໍຮູ້ຈັກອັນໄຫວ້ພະໄຫວ້ຫຍັງຢູ່ເນາະ ເຈົ້າເວົ້າຊັ້ນບໍ່ໄດ້ເດ້ ວ່າໄດ ເຈົ້າເວົ້າຊັ້ນບໍ່ໄດ້ເດ້ ຂ້ອຍອາຍຸຫຼາຍເດ້ ແມ່ນບໍ່? ໂອ້ ມັນຕ້ອງໄປລາມາໄຫວ້ ບໍ່ໄດ້ເອີຍ ຮອດມື້ມັນປ່ຽນນ້ຳປ່ຽນໃນ ຂັນຫ້າຫຼືຂັນແປດ? ຂັນຫ້າ ຂັນຫ້າ ໂດຍ ແຕ່ງຂັນຫ້າ ຂໍຂະມາເຈົ້າທີ່ ມາຂໍຢູ່ຂໍອາໄສ ເຮົາມານີ້ກໍບອກຄອບເພິ່ນຢູ່ ໂດຍ ແລ້ວມັນວ່າຄືເຈົ້າມານອນ ຂ້ອຍກໍຊິວ່າ ນ້ອງນຸ່ງມາຢ້ຽມມາຢູ່ນຳ ມາພັກມາອາໄສ ຢ່າທ້ວງຢ່າຖາມເດີ ເຈົ້າທີ່ເຈົ້າທາງ ຂໍໃຫ້ຢູ່ດີມີແຮງ ຂໍໃຫ້ເຈັບຢ່າຈົນ ເຮົາກໍຂໍຕາມປາກເຮົາແຫຼະ ເວົ້າແນວມັນດີຫັ້ນແຫຼະ ເວົ້າງ່າຍຊະ ຕະຫຼອດປອດໄພນັ້ນແຫຼະ ໄປຫັ້ນມານີ້ກໍໄດ້ ເວົ້າງ່າຍກໍຄືປະມານນັ້ນແຫຼະ ນີ້ກະຄືພີ່ຄືນ້ອງເຫັນນັ້ນແຫຼະເນາະພີ່ນ້ອງ ກະມາຢູ່ນຳກັນຫຼາຍຄົນ ອົບອຸ່ນແທ້ໆແຫຼະພີ່ນ້ອງເອີຍ ຍວດໆ ເວົ້າງ່າຍຊະ ໂດຍ ໂດຍ ສະບາຍດີ ສະບາຍດີ ຍິນດີເດີພີ່ນ້ອງເດີ ຜູ້ໃດນີ້ກໍໄດ້ເນາະ ເອົາ ເອົາເພິ່ງເຄີຍຫຼາບມາເລີຍ ສະບາຍດີເດີ ຄິດວ່າເຈົ້າຍັງບໍ່ມາ ກໍເລີຍຊິມາເບິ່ງນະ ໂດຍ ແທ້ເພິ່ນຍັງແລ່ນມາກ່ອນໝູ່ ເອົາ ຂ້ອຍຢ້ານ ບ່າວຕູນ ບ່າວຍາວ ບ່າວໄລ ລາວເຂົ້າເຮືອນບໍ່ໄດ້ ເອົາລົງແມ່ເຮີ້ຍ ເຄື່ອງ ເອົາລົງມາແມ່ ເອົາລົງມາແມ່ ເອົາລົງແມ່ ໂດຍ ປ້າ ເຫັນບໍ່ ຂ້ອຍເວົ້າ ຂ້ອຍຊື້ກຸ້ງມາກິນນີ້ ເປັດ ແມງວັນຫຼາຍກຸ້ງນີ້ ແມ່ນຢູ່ ຂອງນີ້ ເນາະ ເອົາແມ່ ປິດແມ່ ອັນວ່າຖ້ວຍແຈ່ວນະ ຈ້ຳມື້ແລງກໍແຊບອີກເດ້ຫາ ເກັບ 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 ຮະ ເດ້ ພຸ້ນເດ້ ຜູ້ຂ້ອຍຈູດຢູ່ພຸ້ນນະ ໜ້າເຮືອນ ແທ້ກໍຄືອັນວ່າລົງມາຮັບເອົາແດ່ວ່າຊັ້ນ ຮະ ເປັນໃດ ກໍລະຫວ່າງເດີນທາງນີ້ແຫຼະ ພໍໄດ້ ມັນກົ້ນບໍ່ ມັນໄກໂພດນະ ຕະດີ ຕະດີນະເຮີ້ຍ ລົມ ເມື່ອຍເຮີ້ຍ ລົມໂລດ ລົມບໍ່ມື້ນີ້ນະ ປາເກືອບບໍ່ຍາວ ອັນ ປາລົງຄອງ ແມ່ນແລ້ວລາວນະ ມາ ບໍ່ໄດ້ ຈັບກ້ອງໃຫ້ລຸງແດ່ ຈັບກ້ອງໃຫ້ລຸງແດ່ ພີ່ນ້ອງເອີຍ ບໍ່ແມ່ນວ່າມອບເງິນດອກ ຂ້ອຍຊິເຂົ້າ ຊ່າງເວົ້າແທ້ ໂອ້ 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 ນ້ອງນຸ່ງມາກິນເຂົ້າອີ່ມແລ້ວ ລາວຊິເກັບ ໂອ້ ຊິມາເຂົ້າບໍ່? ໂດຍ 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 ໄປ ໄປ ແລ່ນຕາມຫຼັງ ແລ່ນຕາມຫຼັງໄປນີ້ ດຽວຊິອັນວ່າໄປນີ້ຕ້ອງໃຫ້ໄປ ແມ່ນຫຍັງນີ້ ກະເປົາຊົມພູໃຜນີ້ນະ? ຂອງຂ້ອຍ ຂອງຂ້ອຍ ໂອ້ຍ ເປັນຕາແພງແທ້ນີ້ ຕະປ່ອຍຢູ່ ບໍ່ໄດ້ຫຍັງ ຄືເກັດມາກິນເນາະ ຂ້ອຍສາດ ຮະ ເດ້ ໄປຊື້ນຳໜ້ານ້ອງ ນ້ອງແຕງໄທຫະ ນ້ອງແຕງຈິງຫັ້ນ ຮະ ໂອ້ ບໍ່ເພິ່ງເນາະ ໄດ້ລົດໃໝ່ເຊີຍ ງາມແທ້ ໂອ້ ອອກລົດໃໝ່ບໍ່ເຮີ້ຍນະ ຄືກັນແລ້ວວ່າຍາວ ເງິນກໍເງິນມີ ແຕ່ເງິນນ້ອງເງິນ ເບິ່ງແດ່ວ່າໄດ ເບິ່ງແດ່ ໄດ້ຕັກເຂົ້າໄປກໍໄດ້ ເອົາຈັກອອງ ອອງເຕົ່າບໍ່? ອອງເຕົ່າ ເອົາມາໃສ່ລຸງ ຢູ່ໃນເຮືອນນີ້ແຫຼະ ມາຕັກເຂົ້າ ບໍ່ ຢູ່ໃນເຮືອນຂ້ອຍກໍມີໄດ໋ ແຕ່ວ່າໃຫຍ່ ໃຫຍ່ກວ່ານີ້ ອັນນີ້ນີ້ຄືເພິ່ນໄວ້ຕັກເຂົ້າ ເປັນຫຍັງຄົນໂບລານນີ້ເພິ່ນຖືວ່າ ແມ່ນ ເອົາອອງເຕົ່າຕັກເຂົ້ານີ້ອາຍຸຍືນຍາວ ຕັກເຂົ້າມານ້ຳ ກິນນ້ຳເບິດເດ້ຕູ້ ຮະ ໂອ້ ມາແທ້ນະ ໂອ້ ເຈົ້າມາ ສາມຊັ້ນບໍ່? ເຈົ້າຢູ່ແຕ່ເຫິງບໍ່ເຫັນບໍ່? ໂດຍ ບໍ່ ສາມຊັ້ນບໍ່ ແບບນີ້ເອີ້ນສາມຊັ້ນ ບໍ່ແມ່ນອັນນີ້ ເຕົ່າ ເຫັນບໍ່? ຕົວເປັນຫຼ່ຽມເຕົ່າຊັ້ນດຽວນີ້ ໂດຍ ສາມຊັ້ນຈະມີອີກນີ້ ອໍ ໂດຍ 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 ເອົາອັນກະດອງເຕົ່າຕັກ ເພິ່ນວ່າກິນເຂົ້າກໍຊິນານເບິດ ເພິ່ນວ່າ ອາຍຸຍືນຍາວ ເຈົ້າວ່າກໍແມ່ນ ແມ່ນ ອາຍຸຍືນຍາວ ເພິ່ນວ່າອອງເຕົ່າຕັກເຂົ້າ ອັນນີ້ນີ້ຄວາມເຊື່ອຂອງຜູ້ເຖົ້າບູຮານ ຢູ່ບ້ານນີ້ ໂອ້ຍ ພີ່ນ້ອງເອີຍ ເພິ່ນເອົາຕັກເຂົ້າມາແຕ່ລະລຸ້ນນີ້ ອອງເຕົ່ານີ້ນະ ຈົນເຫຼື້ອມ ຈົນເຫຼືອງ ຈົນເຫຼື້ອມແລ້ວເນາະ ວ່າໄດ້ເນາະ ບໍ່ ໂດຍ ອັນນີ້ມັນຄືເປັນສີຂາວ ແຕ່ເກົ່າເປັນສີດຳເນາະ ລາວຂູດເນາະ ອັນນີ້ເພິ່ນ ລາວຕົ້ມຫຼືລາວເຜົາອອກເນາະ. ອັນນີ້ນະເພິ່ນຂາງໄຟ ເພິ່ນຂາງໄຟດົນແລ້ວ ບັດນີ້ແຫຼະ ເປືອກມັນນະ ຂົ້ວອອກ. ໂດຍ ເອົາຊ່ຳນີ້ພໍບໍ່ ຈະອອກນີ້ນະ. ໂອ້ ລົດລາງນີ້ຈະໄວ້ໃສ ລົດລາງ? ລົດນະໄວ້ຫຼັງບ້ານ. ສຽບເຂົ້ານີ້ແລ້ວ ຝາກໄວ້ຫັ້ນ ເພື່ອນກໍໄດ້. ພໍສຽບເຂົ້ານີ້ກໍໄດ້ ຊິເປັນຫຍັງ ລົດໃຫຍ່ຈອດ ມີທຸກຄັນ ຫຼາຍຄັນຢູ່ ເພິ່ນບໍ່ກ້າໃກ້ເດ້ ຄັນຊຸມເຮົານະ. ແມ່ນບໍ່? ໂດຍ ແມ່ນໆໆ ບໍ່ ຢ້ານຊຸມເຮົາຢືມເງິນ ເພິ່ນຢ້ານຊຸມເຮົາຢືມເງິນ. ຄືມີດເທົ່າໃດ? ຫື? ໂອ້ ໝ່ອງລ້າງຖ້ວຍລ້າງບ່ວງກໍຢູ່ນີ້ບໍ່? ໂດຍ ຂ້ອຍຄືເຫັນວ່າໄກ່ຟັກໄຂ່ບໍ່ລຸງ? ຮະ? ໄກ່ຟັກໄຂ່ຢູ່ໃສ? ໂດຍ ໄກ່ຟັກໄຂ່ນະ ມີຢູ່ລະ ໜ້າບ້ານ ໜ້າເຮືອນກໍມີສອງໂຕ ແລ້ວກໍໃນອັນວ່າ ນັ້ນກໍສອງໂຕ. ໄກ່ໃຜ? ໄກ່ເພິ່ນ ຂ້ອຍນັ້ນຢູ່ໃກ້ເພິ່ນຢູ່ນີ້ນະ ຂ້ອຍຢ້ານຢ່າງດຽວ ຂ້ອຍຢ້ານຄົນອື່ນມາລັກ ແລະຢ້ານເພິ່ນວ່າເຮົາຫັ້ນນະ. ໂດຍ ອີ່ຫຼີເດ້ ລະວັງແທ້ໆເລີຍໂຕນີ້ນະ. ໂອ້ຍ ໂດຍ ໄກ່ເພິ່ນເຫ່ຍເພິ່ນເສຍທັງອັນຮັງນີ້ ພໍແຮງເລີຍຂ້ອຍ ອຸກໃຈ ຊິໄດ້ໄປຢຳເຂົ້າສານຢູ່ວັດນະ ວ່າແລ້ວ. ເອົ້າ ອີ່ຫຼີເດ້ ວ່າໄດ້ ວ່າຄົນເຮົາ ຄັນເພິ່ນວ່າບໍ່ແມ່ນເຮົານະ ກໍຄັກແມ່ນບໍ່ລະ? ໂດຍ ໂດຍ ເອົາ ເປັນໄງ ມາພີ້ມາ ມາໄວ້ໜຶ້ງມາແລງເນາະ ໜຶ້ງມາແລງນີ້ ບໍ່ຢ້ານແຕ່ງາມັນນີ້ແຫຼະ ມັນຄັບ ຕັດອອກແລ້ວໝໍນີ້ບໍ່? ງາ ງາມ່ວງນະບໍ່? ໂອ້ ມະຂາມກໍມີ. ໂອ້ ມະຂາມແຊບໃດ໋ ປ່ຽວຫວານ. ແມ່ນ ປ່ຽວຫວານແລ້ວ. ໃຊ່ ໄປເອົາມາຊີມເບິ່ງດູ. ເອື້ອຍລະບອກ ຄັກອັນນີ້ເດ້ ແບບ ໄປ ພາໄປຊີມໄປ. ໄມ້ເພິ່ນກໍມີໄດ໋. ມື້ໜ້າກ່ອນເຖົ້າ. ມື້ນີ້ແຫຼະໄປເອົາມາໂລດ. ບໍ່ ມື້ໜ້າ ແລງກໍໄດ້. ມື້ນັ້ນຂ້ອຍ ເອົາໄວ້ໃຫ້ຂ້ອຍນະກວ່າເຈົ້າກະເນາະ. ໄວ້ໃຫ້ເຮັດນຳດີກວ່າ. ມື້ນັ້ນຂ້ອຍບວດແລ້ວໂຕ. ໂດຍ ຂ້ອຍບວດໄດ້ມະຂາມ ໄດ້ມະຂາມ. ບໍ່ ຂ້ອຍພໍແລ້ວຂ້ອຍນະ. ສູ່ໝູກິນບໍ່? ໂອ້ເນາະ ພີ່ນ້ອງມຶງແດ່ ຈັກຄັກບໍ່ຄັກ. ເປັນເລື່ອງບໍ່? ອີ່ຫຼີ. ບໍ່ຍາວ. ແຊບບໍ່? ຂ້ອຍຖາມໃຫ້ແຊບຢູ່ບໍ່? ແຊບລຸງ ແຊບ ແຊບບໍ່? ມາເມື່ອຍບັດນັ້ນເຈົ້າ. ພໍ່ຕົ້ມໄກ່ ເອົາ ເຂົາກິນແລ້ວ ລາວກໍມາເກັບ. ໂອ້ ຄັກເລີຍລຸງ. ກິນຕົ້ມເປັດບອກເດີບໍ່ແດງ. ເຮັດຈັ່ງໃດ? ເຈົ້າຊິຊື້ບໍ່? ເຈົ້າໄດ້ຊື້. ຊື້ຢູ່ຫັ້ນກໍມີເດ້ ຢູ່ຫັ້ນກໍມີເປັດຂາຍພ້ອມ. ແມ່ນ ເຮືອນນ້ອງ ອັນນັ້ນ ເປັດກຶກເຮົານີ້ແຫຼະຫວາ? ແມ່ນ ເປັດກຶກເຮົານີ້ແຫຼະ ໂຕລະ 300,000. ໂອ້ໂຫ ເປັນຕາ ແສນຫ້າກໍມີ. ປ້າໂຕ ໂຕລະສາມ. ເອົານ້ຳເລີຍ. ໂດຍ ໂດຍ. ຄັນເຮົາມີຕົ້ນໄມ້ນະ ຊື້ຕົ້ນໄມ້ຂາຍແດ່. ນີ້ຕົ້ນໄມ້. ບໍ່ ມັນຍັງ ຂ້ອຍຢ້ານມັນເນົ່າກິນນີ້ນະເນາະ ບໍ່ເນາະ ບໍ່ຍາວເນາະ. ໂອ້ ສຸດຍອດໄດ້ກິນກຸ້ງຄັບ. ສຸດຍອດກຸ້ງນີ້ ທີໜຶ່ງນັ້ນແຫຼະ. ຕັກນ້ຳເທໃສ່ແລ້ວກໍເທອອກ. ໂດຍ ຊິຕ້ອງໄປໃສ່ເດ້. ພຸ້ນລະ ຄອງພຸ້ນລະລຸງ. ຖ້າຈູດຂີ້ເຫຍື້ອມື້ແລງກໍເທໃສ່. ເອົາໄປຍາມໝາກລຳໄຍ. ໂອ້ໂຫ ກໍມີ. ເອົາເນາະ ພີ່ນ້ອງເນາະ ໝູ່ພວກທີມງານກໍມາຮອດມາເຖິງແລ້ວ ມາເປີດເຮືອນເປີດຊານໃຫ້ໝູ່ເກັບເຂົ້າເກັບຂອງໄວ້. ມີແຕ່ວ່າຊິໄປຮັບບຸນວັນປ່າກ່ອນພີ່ນ້ອງເອີຍ ເພາະວ່າລາວເອົາລົດ ໄປລ້າງບໍ່? ໃຫຍ່ໄປລ້າງ ແຕ່ຊິເອົາລົດຈັກໄປຮັບ ກໍເລີຍມາເປີດເຮືອນເປີດຊານ ກິນເຂົ້າກິນນ້ຳແລ້ວ ເບິດທຸກຄົນແລ້ວລະຫວາ ແລ້ວລະຫວາ ລະຫວາອະໄລ? ອີ່ມແລ້ວລຸງເອີຍ. ອີ່ມແລ້ວເນາະ ດຽວລຸງກໍຊິມາເຂົ້າມານ້ຳ ມີແຕ່ຊິໄປແລ້ວພີ່ນ້ອງເອີຍ ບັດນີ້. ໂດຍ ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຢູ່ດີມີແຮງ. ໂດຍ ຂອບໃຈຫຼາຍເດີລຸງເດີ. ເຈົ້າ ສຳລັບຕົ້ມໄກ່ ມື້ແລງນີ້ກໍໄດ້. ໂດຍ ໂດຍ ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ ໄປແລ້ວ.